ມາ ດຽວເຮົາຈະມາຕໍ່ EP ທີ 9 ກັນທຸກຄົນ ໃນງົບ 35 ຫຼຽນເນາະ ເກັບກຳໄລ 3 ຫຼຽນຕໍ່ມື້. ເຊິ່ງວ່າ EP ທີ່ຜ່ານມາເນາະ ເຮົາກໍໄດ້ເກັບກຳໄລມາ ໄດ້ກຳໄລ 2.8 ຫຼຽນແລ້ວ. ເຊິ່ງວ່າຖາມວ່າຢຸດໄດ້ບໍ່? ກໍໄດ້ເນາະທຸກຄົນເນາະ ສ່ຳນີ້ໄດ້ ມັນຍັງໄດ້ສູນຈຸດປາຍກໍໄດ້ 3 ຫຼຽນລະ ເຮົາສາມາດຢຸດໄດ້ ບໍ່ຕ້ອງເທຣດຕໍ່ກໍໄດ້ເນາະ ອັນນີ້ເນາະ. ແຕ່ວ່າຊູຊີຈະມາເບິ່ງຊ່ວງຕະຫຼາດສາກ່ອນ ຖ້າຫາກວ່າເຂົ້າໄດ້ ຊູຊີກໍຈະເທຣດອີກເນາະ ໃຫ້ມັນຊະນະອີກໄມ້ໜຶ່ງເນາະ ແລ້ວກໍຈະຢຸດສຳລັບພອດ 35 ຫຼຽນໃນມື້ນີ້ເນາະ. ແລ້ວຖ້າຫາກວ່າເນາະ ເຂົ້າມາປຸບນີ້ ຊ່ວງຕະຫຼາດມັນບໍ່ໂອເຄ ບໍ່ຕົງຕາມເງື່ອນໄຂ ບໍ່ຕົງຕາມເທັກນິກຂອງເຮົາ ເຮົາກໍບໍ່ເທຣດ ບໍ່ເຂົ້າເລີຍເດີທຸກຄົນເດີ. ໃນການທີ່ວ່າເຮົາເຂົ້າມານີ້ເນາະ ບໍ່ແມ່ນວ່າເຂົ້າມາປຸບ ຂໍເທີໄດ້ເຂົ້າຕະຫຼາດມາປັບ ແລ້ວເຮົາຢາກເທຣດ ຕ້ອງໄດ້ເທຣດນີ້ ບໍ່ເອົາເນາະ ບໍ່ເອົາ ແນວນັ້ນບໍ່ເອົາ. ເພາະຫຍັງ? ເພາະວ່າມັນຈະເຮັດໃຫ້ເຮົາເສຍເງິນເດ້ທຸກຄົນ. ຢ່າລືມ ຢ່າລືມເນາະ ເຂົ້າມາປຸບປັບເງິນ 1 ຫຼຽນເດີ ປັບເງິນເປັນ 1 ຫຼຽນສາກ່ອນ ປັບເງິນເປັນ 1 ຫຼຽນ ແລ້ວເຮົາກໍຈະມາເບິ່ງຊ່ວງຕະຫຼາດສາກ່ອນວ່າ ຕະຫຼາດແນວໃດເຮົາຊິສາມາດທີ່ຈະເຂົ້າໄດ້ເນາະ. ກໍຄືແນ່ນອນ ເຮົາເຂົ້າມາ ຖ້າວ່າມັນເປັນແທ່ງນ້ອຍໆ ແລະ ຖິ້ມໄຊຍາວໆ ຊ່ວງສະວິງແນວນີ້ບໍ່ເທຣດທຸກຄົນເອີຍ ເນື່ອງຈາກວ່າມັນຈະເຮັດໃຫ້ເຮົາແບບສວນເທັກນິກຂອງເຮົາເນາະ. ກໍຄືຍົກຕົວຢ່າງເບິ່ງແທ່ງແດງແທ່ງນີ້ເນາະ ແທ່ງນ້ອຍໆນີ້ ສົມມຸດວ່າແທ່ງແດງນ້ອຍໆນີ້ເນາະ ຊ່ວງ 2 ວິສຸດທ້າຍມັນຍັງເປັນແທ່ງຂຽວຢູ່ປຸບເນາະ ເຮົາກົດຕາມໄປ ແມ່ນບໍ່ທຸກຄົນ? ເຮົາກົດຕາມໄປປັບນີ້ ແລ້ວຊ່ວງທ້າຍໆມັນດີດລົງມາ ແນ່ນອນເຮົາຕ້ອງສວນເທັກນິກແລ້ວເນາະ. ເພາະສະນັ້ນອັນນີ້ມັນຈຶ່ງເປັນຈຸດໜຶ່ງທີ່ວ່າຊູຊີບໍ່ແນະນຳໃຫ້ເທຣດໃນຊ່ວງຕະຫຼາດແນວນີ້ເດີທຸກຄົນເດີ. ເຮົາຕ້ອງໄດ້ມາເລືອກເບິ່ງດີໆເນາະ ໃນຊ່ວງຕະຫຼາດທີ່ວ່າສົມຄວນທີ່ວ່າຈະເຂົ້າອໍເດີ ຫຼືວ່າມັນຕົງຕາມເທັກນິກຂອງເຮົາ ມັນບໍ່ສະວິງແຮງເກີນໄປ. ຄັນສະວິງແຮງເກີນໄປເດ້ ກໍບໍ່ເທຣດເດີທຸກຄົນເດີ ສະວິງແຮງເກີນໄປບໍ່ເທຣດເລີຍ. ເບິ່ງຊ່ວງນີ້ດອດຄອຍກໍຄ່ອນຂ້າງດີດນະທຸກຄົນເນາະ ເດີກໍລອງມາເບິ່ງວ່າ ຖ້າວ່າມັນສາມາດເຂົ້າໄດ້ ເຮົາກໍຈະເຂົ້າ. ຕ້ອງໄດ້ໃຈເຢັນໆເດີທຸກຄົນ ໃນການເທຣດເນາະ ຕ້ອງໄດ້ໃຈເຢັນໆ. ເຂົ້າມາປຸບນີ້ ເຮົາຕ້ອງໄດ້ລໍຖ້າກ່ອນ ລໍຖ້າກ່ອນ ເສຍເວລາບໍ່ເປັນເລີຍເນາະ ຢ່າໃຫ້ມັນເສຍເງິນລະພໍເດີທຸກຄົນເດີ ເສຍເວລາບໍ່ເປັນເລີຍ ຢ່າໃຫ້ເສຍເງິນ. ບິດຄອຍ ອີເທີຣຽມ ກໍແຮງ ຮ້າຍແຮງເນາະທຸກຄົນເນາະ. ໂອເຄ ດຽວຈະມາເທຣດດອດຄອຍແລ້ວເນາະທຸກຄົນເນາະ ເອີ້ນວ່າສາມາດເຂົ້າໄດ້ອໍເດີໃນນີ້. ເຊິ່ງວ່າໃນການທີ່ເທຣດ ໃນການທີ່ເຂົ້າອໍເດີແລກທຸກຄົນ ສຳຄັນເດ້ທຸກຄົນ ແຮ່ງມີງົບນ້ອຍເນາະ ງົບ 35 ຫຼຽນ ໂຄດເປັນອະໄລທີ່ແບບສຳຄັນເລີຍເນາະ. ກໍຄືເຮົາຕ້ອງໄດ້ຖ້າວ່າໃຫ້ມັນຊົວເນາະ ຊົວທີ່ສຸດສຳລັບເຮົາເນາະ. ມັນກໍບໍ່ໝາຍຄວາມວ່າມັນຊິບໍ່ມີໂອກາດພາດໄດ້ແຫຼະ ເພາະວ່າມັນບໍ່ມີຄຳວ່າ 100% ຢູ່ໃນວົງການການເທຣດເດີ. ເວລາທີ່ເຮົາເຂົ້າມາປຸບເນາະ ແຮ່ງໂອກາດເຮົານ້ອຍນີ້ ເຮົາແຮ່ງຕ້ອງໄດ້ນິ່ງເນາະ ກໍຄືເຂົ້າມາປຸບນີ້ຊະນະອໍເດີແລກເລີຍ ແຮ່ງດີເນາະທຸກຄົນເນາະ ແຮ່ງເປັນການດີ ແຮ່ງເປັນການທີ່ວ່າຈະລົດຄວາມສ່ຽງທີ່ວ່າຈະສູນເສຍຕົ້ນທຶນຂອງເຮົາເນາະ. ເອີ້ນວ່າເຮົາເຂົ້າມາຕ້ອງໃຫ້ຖືກຈັງຫວະຂອງມັນພ້ອມທຸກຄົນ. ອັນນີ້ກະຕ້ອງໄດ້ເບິ່ງແນວໂນ້ມຕະຫຼາດໃຫ້ເປັນເນາະ. ກໍຄືດັ່ງທີ່ຊູຊີເຂົ້າມາປຸບນີ້ ເມື່ອກີ້ນີ້ມັນກໍຄ່ອນຂ້າງເປັນແທ່ງຄູ່ຫຼາຍເນາະ ເປັນສີ່ແທ່ງ ເປັນສອງແທ່ງເດີທຸກຄົນເດີ ເປັນສາມແທ່ງ ສີ່ແທ່ງກໍມີເນາະ. ແຕ່ວ່າເຮົາເຂົ້າມາຖືກຊ່ວງທີ່ມັນມາພັກໂຕທຸກຄົນ ມາພັກເປັນໄຊເວເນາະ. ກໍລອງມາເບິ່ງວ່າມັນຊິໄຊເວຮອດຫ້າໄມ້ບໍ່. ຄັນໄຊເວຫ້າໄມ້ປຸບນີ້ ແນ່ນອນເຮົາລ້າງພອດເນາະ. ຄັນວ່າມັນຕາບໃດທີ່ແບບມັນບໍ່ເປັນໄຊເວຫ້າໄມ້ ມັນໄປວິນໄມ້ເລີຍໄມ້ໜຶ່ງເນາະ ຫຼືວ່າມັນໄປອອກຕາມແທ່ງທຽນ ຫຼືເປັນແທ່ງຄູ່ນະ ປຸບນີ້ແມ່ນຊູຊີສາມາດສ້າງກຳໄລໄດ້ເລີຍເນາະ ເອີ້ນວ່າໄດ້ຕາມເປົ້າເລີຍໃນຮອບນີ້. ແລ້ວກໍເອີ້ນວ່າສາມາດຫັກລ້າງໂຕທີ່ສູນເສຍໄປ ອໍເດີທີ່ເຮົາພາດໄປເນາະທຸກຄົນເນາະ. ກໍລອງມາຕິດຕາມມາລຸ້ນເບິ່ງນຳດຽວເດີທຸກຄົນເດີ. ເອີ້ນວ່າຢູ່ໃນຈຸດສຸ່ມສ່ຽງເນາະ ໃນຊ່ວງທີ່ວ່າເທຣດໃນຕະຫຼາດແບບນີ້ ຄັນວ່າເຮົາມີງົບນ້ອຍແຮ່ງສຸ່ມສ່ຽງທຸກຄົນ. ແນວເລີຍກໍຕ້ອງໄດ້ທຳໃຈໄວ້ກ່ອນເນາະ ໃນການທີ່ວ່າເຮົາເຂົ້າມາເທຣດນີ້. ຄັນວ່າເຮົາເຂົ້າມາແລ້ວມັນມີກຳໄລຕາມເປົ້າ ມັນກໍດີໄປເນາະ. ແຕ່ຖ້າຫາກວ່າເຂົ້າມາແລ້ວມັນບໍ່ເປັນໄປຕາມຄວາມຄິດຄວາມຄາດຫວັງຂອງເຮົາເນາະທຸກຄົນເນາະ ເປົ້າໝາຍຂອງເຮົາ ມັນກໍເອີ້ນວ່າຕ້ອງໄດ້ທຳໃຈໄວ້ກ່ອນແລ້ວແຫຼະ. ດຽວຄ່ອຍວ່າແຫຼະ ມັນອະໄລກໍສາມາດເກີດຂຶ້ນໄດ້ໃນວົງການການເທຣດນີ້ນະ. ມັນບໍ່ມີອະໄລກາຣັນຕີວ່າ ເຮົາເຂົ້າມາແລ້ວງົບເທົ່ານັ້ນເທົ່ານີ້ ເຮົາຊິສາມາດສ້າງກຳໄລໄດ້ແບບ 100% ເນາະ. ມັນບໍ່ມີອະໄລກາຣັນຕີໄດ້ເດີ. ເງິນຂອງເຈົ້ານະສາມາດທີ່ວ່າຊິຂຶ້ນໄປໄດ້ຫຼາຍເທົ່າທຸກຄົນ 100 ເທົ່າ 1000 ເທົ່າເນາະ. ແລ້ວໃນກໍລະນີກົງກັນຂ້າມເດ ກໍຄືເງິນເຈົ້າສາມາດທີ່ວ່າຈະສູນເສຍໄປຍັງເຫຼືອສູນເນາະ. ແລ້ວມັນຈະມີແນວນີ້ທຸກຄົນ ມັນຈະເປັນແນວນີ້ເນາະ ມັນຈະມີຄວາມສ່ຽງແນວນີ້. ເພາະສະນັ້ນຄົນທີ່ຈະເຂົ້າມາເທຣດນະ ຕ້ອງໄດ້ທຳໃຈໄວ້ກ່ອນເນາະ ກໍຄືຕ້ອງໄດ້ຍອມຮັບຄວາມສ່ຽງໃຫ້ມັນໄດ້ສາກ່ອນ. ກໍຄືອັນນີ້ແຫຼະຈຸດຫຼັກໆເນາະ ຈຸດສຳຄັນ. ແລ້ວຈຸດທີສອງນີ້ກໍຄືວ່າເລື່ອງການທີ່ວ່າວາງແຜນການເທຣດເນາະ ລະບົບການເທຣດອະໄລຕ່າງໆຂອງແຕ່ລະຄົນໃນການເຂົ້າມາວົງການການເທຣດນີ້ ວ່າເຈົ້າມີແບບແຜນໃນການເທຣດແນວໃດ ການຕັ້ງເປົ້າກຳໄລແນວໃດ ເຈົ້າເດີນເງິນແບບໃດທີ່ໃຫ້ມັນລົດຄວາມສ່ຽງເນາະ. ອັນນີ້ຄືໂຈດທີ່ນັກເທຣດຫຼາຍໆຄົນຄວນຕ້ອງຮູ້. ມັນບໍ່ແມ່ນວ່າເຂົ້າມາປຸບແລ້ວ ເຮັດແນວໃດຈະໄດ້ກຳໄລເທົ່ານັ້ນເທົ່ານີ້ ຫຼືວ່າມື້ນີ້ຈະເອົາກຳໄລເທົ່ານັ້ນ ມື້ນັ້ນຈະເອົາກຳໄລເທົ່ານີ້. ອັນນີ້ບໍ່ຢາກໃຫ້ຟ້າວເນາະ. ກໍຄືເຈົ້າຍັງບໍ່ທັນມີພື້ນຖານດ້ວຍຊ້ຳ ເຈົ້າຍັງບໍ່ຮູ້ກ່ຽວກັບເລີຍ ເຈົ້າຊິມາແບບກ້າວກະໂດດຂັ້ນເລີຍ ມັນບໍ່ແມ່ນນະທຸກຄົນເນາະ. ກໍຄືມັນຕ້ອງໄປເທື່ອລະສະເຕັບເດີ. ອັນນີ້ຢ່າເອົາກ້າວທີໜຶ່ງຂອງຕົວເອງໄປປຽບທຽບກັບກ້າວທີ 100 ຂອງຄົນອື່ນເນາະ. ອັນນີ້ຂໍຢ້ຳໄວ້ສ່ຳນີ້ ເອີ້ນວ່າຕ້ອງໄດ້ເບິ່ງດີໆເດີທຸກຄົນເດີ. ເຂົ້າມານີ້ເຫັນຄົນອື່ນວ່າເອົາຄລິບລົງໃນໂຊຊຽວອອນລາຍວ່າ ຫາເງິນມື້ໜຶ່ງເທົ່ານັ້ນນີ້ຫຼຽນ ມັນງ່າຍ ການເທຣດມັນສະບາຍ ເອີ້ນວ່າສາມາດຫາເງິນໄດ້ທຸກທີ່ ໄດ້ທຸກເມື່ອ ໄດ້ທຸກເວລາ ຂໍພຽງແຕ່ມີໂທລະສັບ ມີເນັດ ມັນກະແມ່ນເນາະ. ມຸມໜຶ່ງມັນກະແມ່ນ ແຕ່ອີກມຸມໜຶ່ງເດ ກໍຄືມັນສາມາດທີ່ວ່າຈະເຮັດໃຫ້ເຮົາສູນເສຍເງິນໄດ້ທຸກທີ່ທຸກເວລາເນາະ. ທຸກຢ່າງມັນເປັນດັ່ງດາບສອງຄົມເນາະ ມັນມີທັງຂໍ້ດີແລ້ວກໍຂໍ້ເສຍ. ຂຶ້ນກັບວ່າແຕ່ລະຄົນເນາະ ເຂົ້າມາປຸບນີ້ ເຈົ້າຮັບຂໍ້ເສຍມັນໄດ້ບໍ່ ຍິນດີກັບຂໍ້ດີຂອງມັນບໍ່? ລະແມ່ນໄດ້ເນາະ ຄັນເຈົ້າຮັບໄດ້ລະແມ່ນຢູ່ໄດ້ລອດເດີທຸກຄົນເດີ. ແລ້ວກໍໃນການເຮັດຄລິບນີ້ເນາະ ຂໍຢ້ຳ ບໍ່ໄດ້ວ່າມີເຈດຕະນາເນາະ ທີ່ວ່າເຂົ້າມາເຮັດຄລິບເພື່ອຊັກຊວນໃຫ້ຄົນອື່ນ ໃຫ້ຫຼາຍໆຄົນ ໃຫ້ທຸກຄົນມາລົງທຶນນຳຊູຊີ ບໍ່ແມ່ນເນາະ. ອັນນີ້ເປັນພຽງແຕ່ແນວທາງ ກໍຄືຊູຊີຢາກມາແຊປະສົບການຂອງຕົວເອງທີ່ຜ່ານມາເນາະ ວ່າຊູຊີມາເທຣດຕັ້ງແຕ່ແລກຈົນຮອດປັດຈຸບັນນີ້ ເອີ້ນວ່າສະສົມປະສົບການໄດ້ມາແນວເລີ ເຮັດແນວເລີມັນຊິແບບສ່ຽງໜ້ອຍທີ່ສຸດ ກໍຄືດັ່ງທີ່ທຸກຄົນເຫັນນີ້ແຫຼະ ຊູຊີເຮັດແນວນີ້ແຫຼະເນາະ ກໍຄືໄດ້ມາພິສູດເບິ່ງແລ້ວ ເຮົາຊິເທຣດອອກອໍເດີເຍີະສ່ຳເລີ ກະບໍ່ລອດ ບໍ່ເວີກຄືເກົ່າເນາະ. ໄດ້ກຳໄລຫຼາຍກໍແທ້ ແຕ່ເວລາເສຍມັນກໍເສຍຫຼາຍເດີ. ໂຊວ່າເຮົາເຮັດແນວນີ້ເນາະ ມັນດີກວ່າທຸກຄົນ ກໍຄືເຮົາເຂົ້າມາປຸບນີ້ ມັນຈະບໍ່ໄດ້ກັງວົນເນາະ ຈະບໍ່ໄດ້ກັງວົນກ່ຽວກັບບັນຫາທີ່ວ່າເຂົາວ່າກາບມັນລັອກ ກາບແນວນັ້ນແນວນີ້. ອັນນີ້ເອີ້ນວ່າມັນກໍມີແທ້ແຫຼະເນາະທຸກຄົນເນາະ ມັນກໍມີແທ້ຊ່ວງທີ່ແບບມັນຮ້ອງວ່າດີເລບໍ່ ຫຼືຮ້ອງບັກຫັ້ນນະທຸກຄົນ ມັນບັກຫັ້ນນະ ກໍຄືເວລາມັນຂຶ້ນສູງໆ ມັນທຸບລົງບາດດຽວບໍ່ ຫຼືວ່າລົງຕ່ຳໆ ແລ້ວດີດຂຶ້ນບາດດຽວຫັ້ນນະ. ອັນນີ້ເຮົາກໍຕ້ອງໄດ້ເບິ່ງເນາະ ເບິ່ງໃນຊ່ວງຕະຫຼາດແນວນັ້ນ ຄັນວ່າເຈີຊ່ວງຕະຫຼາດແນວນັ້ນ ເຮົາກໍບໍ່ເທຣດກໍໄດ້ເນາະ. ເພາະສະນັ້ນເນາະ ຊູຊີຈຶ່ງມາເຮັດແນວນີ້ນະທຸກຄົນ ຢາກແນະນຳໃຫ້ທຸກຄົນມາເບິ່ງເນາະ ເບິ່ງແລ້ວກະຄິດທົບທວນເບິ່ງເນາະວ່າມັນເຮັດແນວນີ້ມັນລົດຄວາມສ່ຽງໄດ້ແທ້ບໍ່ເນາະ. ກໍຄືອາໄສເຂົ້າໄວອອກໄວ ເຂົ້າມາປຸບຮອບໜຶ່ງນີ້ ຊູຊີວິນ ອໍເດີໜຶ່ງປຸບນີ້ ຊູຊີຢຸດເລີຍໄດ໋ເນາະ ຊູຊີຈະບໍ່ໄດ້ເທຣດຕໍ່ເລີຍໄດ໋ເນາະ. ແລ້ວເຂົ້າມາປຸບນີ້ຢຸດເລີຍ ວິນອໍເດີໜຶ່ງແລ້ວຢຸດເລີຍ ກໍຄືຕອນນີ້ເຮົາໄດ້ກຳໄລຕາມເປົ້າແລ້ວເນາະ. ງົບ 35 ຫຼຽນ ໄດ້ກຳໄລ 3.6 ຫຼຽນ ເປັນກຳໄລທີ່ແບບໂຄດຫຼາຍເລີຍທຸກຄົນ ໂຄດຫຼາຍເລີຍເນາະ ເອີ້ນວ່າມະຫາສານເລີຍ. ເຊິ່ງວ່າເຮົາຈະເອົາເກັບໄວ້ນີ້ທຸກຄົນ ຈະເກັບໄວ້ນີ້ ຈະບໍ່ເອົາໄວ້ເດ້ ຈະບໍ່ເອົາໄວ້ຢູ່ໃນບັນຊີຈິງເດ້ ກໍຄືດັ່ງຊູຊີເວົ້າຫັ້ນແຫຼະ ຖອນອອກໄປແຮ່ງດີເນາະ ສຳລັບຄົນທີ່ແບບຫາກະເຂົ້າມາເທຣດ. ເພາະວ່າຖ້າວ່າເຮົາເຫັນເງິນຢູ່ນີ້ ເຮົາຈະເຈີຟູທຸກຄົນ ເຮົາຈະເຈີຟູ ເອີ້ນວ່າເຮົາຈະບໍ່ເຫັນຄຸນຄ່າເງິນຫຼາຍເນາະທຸກຄົນເນາະ. ເຫັນຫຼາຍເຮົາຈະອອກຫຼາຍ ມັນເປັນ ເອີ້ນວ່າຈິດໃຕ້ສຳນຶກຂອງຄົນເນາະ ເວລາທີ່ເຮົາເທຣດໄດ້ກຳໄລ ເຮົາກໍຢາກໄດ້ເພີ່ມ ມັນເປັນຄວາມໂລບເນາະ ຢາກອອລອິນໄປເພີ່ມ ຢາກໄດ້ຫຼາຍ. ແຕ່ເວລາທີ່ເສຍເດ ເຮົາມີເທົ່າເລີ ເຮົາກໍຢາກອອລອິນນຳໃຫ້ມັນໄດ້ເນາະ. ເພາະສະນັ້ນອັນນີ້ຖອນອອກດີທີ່ສຸດເດີທຸກຄົນເດີ. ກໍຄືຈະມາເບິ່ງເນາະວ່າຊູຊີເທຣດໃນມື້ນີ້ເນາະ ເອີ້ນວ່າກໍໄດ້ກຳໄລມາຢູ່ທີ່ 4 ຫຼຽນເດີທຸກຄົນເດີ 4 ຫຼຽນ. ວອລຸມເນາະ ອັນນີ້ຈະເປັນວອລຸມສະສົມ 19 ຫຼຽນ. ກໍຄືຢາກໃຫ້ມາສັງເກດເບິ່ງກຳໄລເນາະທຸກຄົນເນາະ ວ່າ 4 ຫຼຽນນີ້ມັນໜ້ອຍບໍ່ເນາະ. ຖ້າຫາກວ່າເຮົາເບິ່ງທຽບໃສ່ແບບຄົນອື່ນທີ່ແບບເຂົາສ້າງກຳໄລໄດ້ຫຼາຍ ມັນກໍໜ້ອຍແທ້ທຸກຄົນ 4 ຫຼຽນມັນບໍ່ໄດ້ຫຼາຍເລີຍເນາະ. ແຕ່ຕີເປັນເງິນກີບນີ້ກໍເກືອບແສນໜຶ່ງແລ້ວເນາະ ແສນນິດໆລະ. ເອີ້ນວ່າຄັນທຽບໃສ່ເງິນກີບນີ້ ເຮົາຈະເຫັນແບບຄຸນຄ່າເງິນຫຼາຍຂຶ້ນເດີທຸກຄົນເດີ. ແລ້ວກໍຖ້າຫາກວ່າຊູຊີເນາະ ເກັບກຳໄລໃນນີ້ນະ ມື້ໜຶ່ງໄດ້ 3 ຫຼຽນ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 ໄປໃນນີ້ ທຸກຄົນສັງເກດເບິ່ງເດີວ່າມັນຊິເປັນຫຼາຍສ່ຳເລີເນາະ. ຄັນວ່າເວລາມັນຍາວນານໄປ ຄັນວ່າຊູຊີເຮັດໄດ້ໝົດເດືອນ ມັນຊິໄດ້ຫຼາຍສ່ຳເລີ. ເຮົາອາໄສເອົາແບບນ້ອຍໆ ແຕ່ອາໄສຍາວນານເນາະ ແລ້ວມັນຊິລົດຄວາມສ່ຽງລົງແຮ່ງດີນະທຸກຄົນເນາະ. ຖ້າຫາກວ່າເຮົາເອົາຫຼາຍນະທຸກຄົນ ຢາກໄດ້ຫຼາຍບາດດຽວ ຢາກໄດ້ກຳໄລຫຼາຍມື້ດຽວນະ ແລ້ວແມ່ນເຮົາມາພ້ອມກັບຄວາມສ່ຽງທີ່ວ່າສູງມະຫາສານເນາະ. ຄວາມສ່ຽງທີ່ວ່າຈະເຮັດໃຫ້ເຈົ້າສູນເສຍຕົ້ນທຶນຂອງເຈົ້າ ເຈົ້າຍອມຮັບໄດ້ບໍ່? ຄັນເຈົ້າຍອມຮັບໄດ້ ເຈົ້າເຮັດໄປເນາະ. ແຕ່ຖ້າຜູ້ໃດທີ່ແບບຢາກມາຫາເງິນກັບການເທຣດແທ້ໆ ແລ້ວແມ່ນຟັງຂ້ອຍນີ້ເນາະ ຟັງຂ້ອຍນີ້ແລ້ວກໍເອົາໄປປະຕິບັດໃຫ້ມັນໄດ້ແບບເຄັ່ງຄັດ ແລ້ວແມ່ນເຈົ້າລອດ ເຈົ້າຫາເງິນໄດ້ແທ້. ກໍຄືຖ້າຫາກວ່າເຈົ້າເຂົ້າມານະ ໃນວົງການການເທຣດ ເຈົ້າເຫັນມັນເປັນແບບເກມ ເຫັນເປັນອະເລີດຕ່າງໆ ເປັນການພະນັນ ມັນກໍເປັນການພະນັນດີໆນັ້ນເອງເນາະ. ເອີ້ນວ່າແພລດຟອມມັນກໍເປັນພຽງແຕ່ວ່າເຄື່ອງມືຫາເງິນເນາະ. ແລ້ວສ່ວນທີ່ວ່າຄົນມາໃຊ້ຫັ້ນນະ ມັນຊິໃຊ້ໄປແນວເລີ ແມ່ນມັນເປັນແນວນັ້ນເນາະທຸກຄົນເນາະ. ເຮົາໃຊ້ໄປໃນການລົງທຶນ ເປັນຮູບແບບການລົງທຶນ ມັນກໍເປັນຮູບແບບການລົງທຶນ ເປັນການລົງທຶນຊະນິດໜຶ່ງເນາະ. ຖ້າວ່າເຈົ້າໃຊ້ເປັນການພະນັນເນາະ ຄືຫຼິ້ນເກມອະເລີດຕ່າງໆ ມັນກໍເປັນການພະນັນຊະນິດໜຶ່ງເນາະ. ຢາກໃຫ້ທຸກຄົນເຂົ້າໃຈວ່າແນວນັ້ນເດີທຸກຄົນເດີ. ອັນນີ້ແລ້ວແຕ່ຄົນທີ່ວ່າເອົາໄປນຳໃຊ້ ແຕ່ວ່າໄດ້ກຳໄລໜ້ອຍກໍຢ່າມັນ ແຕ່ຂໍໃຫ້ມັນໄດ້ກຳໄລ ຍັງດີກວ່າຂາດທຶນແມ່ນບໍ່? ເອີ້ນວ່າອາໄສໄລຍະຍາວເອົາເນາະ. ເພາະວ່າການເທຣດນີ້ນະ ເຮົາບໍ່ໄດ້ຫວັງວ່າຊິມາເທຣດແລ້ວໃຫ້ມັນລວຍໃນໄລຍະເວລາສັ້ນໆເນາະ. ບໍ່ມີໃຜລວຍຍ້ອນເນາະ. ຊິບອກໃຫ້ເຂົ້າໃຈວ່າບໍ່ມີໃຜລວຍຍ້ອນ. ແມ້ກະທັ່ງໂຕຂອງຊູຊີນີ້ບໍ່ລວຍເນາະ ແຕ່ກໍມີເງິນທີ່ວ່າໃຊ້ຈ່າຍຈຸນເຈືອອະໄລຕ່າງໆເດີທຸກຄົນເດີ. ສາມາດທີ່ວ່າເຮົາ ແລ້ວກໍຍັງມີເງິນທີ່ວ່າເຮົາມາເກັບມາທ້ອນເນາະ ເພື່ອວ່າຈະເອົາໄປລົງທຶນ ໄປຕໍ່ຍອດອີກຫຼາຍໆຢ່າງຫຼາຍໆແນວເນາະທຸກຄົນເນາະ. ຢາກໃຫ້ເຂົ້າໃຈວ່າແນວນັ້ນເດີ. ເອີ້ນວ່າ EP ນີ້ຈະຈົບພຽງສ່ຳນີ້ເນາະ. ກໍມາຕໍ່ດຽວ EP ຕໍ່ໄປ ເຊິ່ງວ່າຈະເປັນມື້ອື່ນພຸ້ນແຫຼະເນາະ. ໃນງົບ 35 ຫຼຽນນີ້ ມື້ອື່ນເຮົາຈຶ່ງຊິທຽບເມີ ເພາະວ່າເຮົາໄດ້ກຳໄລຕາມເປົ້າເລີຍ. ອັນນີ້ກໍຄືເປົ້າໝາຍເນາະ ຫຼືວ່າລະບຽບວິໄນທີ່ເຮົາສ້າງໄວ້ ໄດ້ປຸບນີ້ກໍຢຸດປັບ ບໍ່ທຣດເດັດຂາດເລີຍເດີ. ເອີ້ນວ່າອັນນີ້ຈະເປັນຈຸດທີ່ວ່າຊີ້ວັດເນາະ ວ່າເຈົ້າຊິລອດຫຼືບໍ່ລອດເນາະ. ອັນນີ້ກໍເປັນຢ່າງໜຶ່ງເນາະທຸກຄົນເນາະ ຖ້າຊິທຣດຕາມອາລົມ ຕາມຄວາມໂລບນີ້ບໍ່ລອດເດັດຂາດເດີ.